ອັນບໍ່ແມ່ນຊາຍນີ້ຊິຂົນເອງບໍ່? ຊາຍນີ້ຊິຂົນເອງບໍ່? ເອົາ ຄັນຂົນເອງກໍເອົາ ເວົ້າກັນໄດ້ ເພີ່ມກໍໄດ້. ຄັນບໍ່ຂົນເອງກໍນ້ອງຊິຈ້າງຄົນມາຂົນ. ແມ່ນ ໃຫ້ເຂົາຂົນຂຶ້ນມາຊະ. ເອີ ເຂົາຂົນໂລດສະບາຍ ເນາະ. ຂົນ ໃຫ້ຂົນຂຶ້ນມາທາງໄວ້ທາງໃດ? ໄວ້ ກອງຫີນ ໄວ້ໃກ້ຫີນເນາະ. ແມ່ນ ໄວ້ໃກ້ຫີນ. ໂດຍ ຊິຈ້າງເຂົາເຈົ້າຂົນຂຶ້ນມາ ເພາະວ່າອ້າຍລາວຝາກເງິນມາໃຫ້ ອັນວ່າສາວກຸມີຈ້າງເຂົາເຈົ້າຂົນຂຶ້ນມາລາວວ່າ ເພາະວ່າຢ້ານວ່າຊຸມອ້າຍເສຍເວລາ. ກະແມ່ນຢູ່ດອກ ກະເຫັນໃຈຢູ່ດອກ. ມື້ນັ້ນນັ້ນເຮົານະບໍ່ຢູ່ ທີ່ຈິງນະມັນນະເທເອົາລົງຫັ້ນເຄິ່ງໜຶ່ງ ແລ້ວມາເທພີ້ເຄິ່ງໜຶ່ງກໍໄດ້ເນາະ. ແມ່ນ. ມັນຂຶ້ນມາບໍ່ໄດ້ນະ. ແມ່ນລະ. ເຮົາວ່າມຶງຮ້າຍເຂົາມື້ນັ້ນ ສູກໍຈ້າເກີນ ສູກໍເລີຍວ່າ ບໍ່ແມ່ນວ່າຂອງສູກໍໄດ້ວ່າ. ນ້ອງມາພໍ້ ນ້ອງກໍຕອນຈ່າຍເງິນ ນ້ອງກໍເວົ້າໃຫ້ເລີຍແຫຼະ ນ້ອງກໍເລີຍວ່າ ລົດແຫ່ກໍຍັງຂຶ້ນມາໄດ້ ລົດຊາຍສູຖອກຫັ້ນເຄິ່ງໜຶ່ງ ກໍມາຖອກພີ້ເຄິ່ງໜຶ່ງ ກໍສູກໍຂົນບໍ່ຫຼາຍເດ້ວ່າ. ແຫ່ 5 ແມັດກ້ອນ. ແມ່ນ ແຫ່ 5 ແມັດ. ຊາຍ 10 11 11 11 ແມັດກ້ອນ. ໄປພີ່ນ້ອງເອີຍເນາະ ຂຶ້ນມາຫາທາງອ້າຍຊ່າງແຫຼ້ກ່ອນ. ເອົາ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ. ໂອ້ຍ ໃກ້ຊິແລ້ວແລ້ວ ອັນນີ້ເສົາດຽວໜຶ່ງ. ແລ້ວນີ້ຕໍ່ຫ້ອງນ້ຳໃຫ້ນ້ອງເລີຍລະວະ. ເຮັດຫ້ອງນ້ຳເລີຍບໍ່? ໂດຍ ເຮັດຫ້ອງນ້ຳເລີຍຫັ້ນແຫຼະ. ເຄື່ອງນີ້ກໍພໍເອົາເມືອກໍຢ່າ ຄັນຊິເທພື້ນກໍໄວ້ເຮືອນສາວກຸມີ ເຮືອນສາວກຸມີກໍໄດ້. ເທົ່າໃດຄູນເທົ່າໃດ? 2 ແມັດຄູນ 3 ອັນ 2 ແມັດ 50. ມີເສົາບໍ່? ມີ ເສົານ້ອງຊື້ມາແຫຼະ. ຫາເຮັດໝ່ອງຫຼັງບ້ານເພິ່ນນະ. ເອີ ເຮັດຫ້ອງນ້ຳປະມານຈັກມື້? ຂຸດຮຽບຮ້ອຍແລ້ວເດ້ ທໍ່ຫຍັງເອົາລົງເບິດແລ້ວ ເຫຼືອແຕ່ກໍ່ກັບອັນນີ້ຊື່ ຕັ້ງນີ້ຊື່. ເຮັດພຸ້ນແຫຼະ ລະດັບທີ່ ໃນຄວາມຄິດວ່າຈະເຮັດແບບອັນຕົວໃດກ່ອນ ຊິເທພື້ນ ຫຼືວ່າເຮັດຫ້ອງນ້ຳກ່ອນ? ຫ້ອງນ້ຳກ່ອນນະເນາະ. ເອີ ເຮັດຫ້ອງນ້ຳກ່ອນກໍໄດ້. ໂດຍ ເພາະວ່ານີ້ນະ ເຮົາໄປຫາຄົນມາປັບດິນໃຫ້ ແລ້ວມັນ ເຂົາເຈົ້າຍັງບໍ່ວ່າງ. ເອົາອອກຫຼາຍແຕ່ບໍ່ອ້າຍແຫຼະ? ເອີ ພຽງຄານພຸ້ນລະ. ເອີ ດິນມັນຍັງບໍ່ທັນໄດ້ຍຸບຊ້ຳບໍ່ຈັກເຮົາວ່າເນາະ. ບໍ່ໄດ້ເປັ່ງນ້ຳໃສ່ບໍ່? ຕະກີ້ນະບໍ່ໄດ້ເປັ່ງ ບໍ່ໄດ້ເປັ່ງໃສ່ ແຕ່ວ່າຝົນຕົກໃສ່ຕະກີ້ນະ. ແຕ່ວ່າ ແມ່ນແຫຼະຕິ ມັນກໍບໍ່ໄດ້ສູງປານໃດ. ໂດຍ ໜ້າຈະໄດ້ຢູ່ມັ້ງເນາະ ເຮົາວ່າເນາະ. ບໍ່ຊັ້ນກໍມີແຕ່ວ່າເປັ່ງນ້ຳໃສ່ກ່ອນບໍ່ ຫຼືວ່າແນວໃດ? ເອີ ມີແຕ່ເປັ່ງນ້ຳແຫຼະໃສ່. ເປັ່ງນ້ຳໃສ່ ວົງກົບກໍຊິໄດ້ ອັນບໍ່ແມ່ນບານປະຕູກໍຊິໄດ້ເອົາລົງອີກແລ້ວ. ກິນເຂົ້າທ່ຽງແລ້ວ? ທ່ຽງແລ້ວ. ມາກັນຈັກຄົນມື້ນີ້? ມາຫ້າ ແຕ່ວ່າເມືອແລ້ວຜູ້ໜຶ່ງ. ເອີ ສະຫງວນລາຄາເທົ່າໃດ? ຄືເວົ້າກັນໄວ້ຫັ້ນເນາະ ຫ້ອງນ້ຳນະ. ຖາມເບິ່ງກ່ອນ. ໂອ້ຍ ຖາມເບິ່ງນີ້ໄດ້ອີກ. ເອີ ແຕ່ລາຄາສ່ຳນັ້ນແລ້ວ ເງິນງົບມີສ່ຳນັ້ນໜຶ່ງໃດ. ເອົາສ່ຳນັ້ນກໍສ່ຳນັ້ນ. ໂດຍ ເອົາ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໄດ້ຫຍັງກິນເຂົ້າທ່ຽງ? ເອີ ມາແຕ່ເຮືອນ. ເອີ ໂດຍ ມີແຕ່ວ່າແລ້ວນີ້ກໍໄປເຮັດຫ້ອງນ້ຳໃຫ້ນ້ອງຕໍ່ເລີຍເດີ. ບໍ່ອຶດງານນະຫັ້ນນະ. ກໍກະຢູ່ເຮືອນສາວກຸມີກະເຄື່ອງກໍມາພ້ອມໝົດເດ້ ປູນກັບຜູ້ຊື້ຜ້າວັດປົກໄວ້ເໝືອນສອງຊັ້ນ ຈັກຊິລອດບໍ່ລອດຫາ. ລອດຢູ່ດອກມັ້ງເນາະ. ລອດຢູ່ດອກ. ລຸ່ມຕົວນັ້ນບໍ່? ກໍບ່ອນດິນ ບ່ອນຕາກແດດນະ. ເອີ ປູນເດ້. ອັນນັ້ນແຫຼະ ຜ້າບັດອັນສີຟ້າຫະ. ມື້ນີ້ ມື້ອື່ນບໍ່ລົງມື ຫຼືວ່າມື້ນີ້? ຄັນແລ້ວຕົວນີ້ແຫຼະ ຊິໄປເບິ່ງໄດ້ບໍ່ ຫຼືວ່າແນວໃດ? ເອີ ແລ້ວນີ້ແຫຼະ ຊິໄປເບິ່ງເລີຍ. ໂດຍ ໄປຂຸດໄປຫຍັງໄວ້ເລີຍເນາະ. ເບິ່ງກ່ອນ. ເອົາ ຈວດຈາດແດ່ ເປັນຫຍັງ ເຮົາເລັ່ງໆຢູ່ດຽວນີ້ນະ. ບໍ່ ກໍເວົ້າງ່າຍກໍຄື ມີຄານບໍ່ໂລກ ບໍ່ ອັນນີ້ຂຸດໆ ແລ້ວເອົາບລັອກວາງຊື່ໆນະອ້າຍ ວາງພື້ນມັນຫັ້ນນະ. ຕັ້ງເສົາແລ້ວ ຕັ້ງແລ້ວ? ຍັງ ເສົາກໍຍັງບໍ່ໄດ້ຕັ້ງ. ເອີ ຕັ້ງເສົາແລ້ວກໍເອົາບລັອກວາງກໍໄດ້. ເອີ ຕັ້ງເສົາ ນີ້ໄປແລ້ວເບິ່ງເລີຍ. ໂດຍ ດິນເຂົາໂລດແຫຼະ. ແມ່ນ ແມ່ນ. ກໍ່ບລັອກກໍໄດ້ ບໍ່ໃສ່ຄານກໍໄດ້. ໂດຍ ກໍ່ບລັອກຫັ້ນແຫຼະ ເພາະວ່າ ບໍ່ໜ້າຈະເປັນຫຍັງນະ ເພາະວ່າຫ້ອງນ້ຳສາວກຸມີກໍບໍ່ໄດ້ເປັນເຮັດຫຍັງຫັ້ນນະ ເຮັດ ມັນມີເສົາຢູ່ ມັນບໍ່ໃຊ່ບັນຫານະ ເຮົາວ່າເນາະ. ແມ່ນແຫຼະ. ນະ ບໍ່ຕ້ອງເທຄານກັນດອກ. ຊີເຫຼັກໃສ່ເອົາ. ໂດຍ ເຮັດ 2 ແມັດ 50 ບໍ່ແມ່ນ 2 ແມັດຄູນ 2 ແມັດ 50 ບໍ່ໄດ້ເຮັດໃຫຍ່ເຮັດເຕປານນັ້ນດອກ ເພາະວ່າບໍ່ໄດ້ໄປນອນຢູ່ຫັ້ນກໍມັນນີ້ນະ. ເຈົ້າຂອງເພິ່ນນະຢາກໄດ້ໃຫຍ່ຢູ່ ເຮົາວ່າ ໂອ້ ບໍ່ໄດ້ໄປນອນຢູ່ຫັ້ນ ເອົາຫຍັງໃຫຍ່ແທ້ວ່າ. ພໍດີແລ້ວຊັ້ນ ເນາະ. ສ່ຳນັ້ນນະ ພໍດີແລ້ວເຮົາວ່າ ເພິ່ນຢາກໃຫ້ເຮັດສອງຫ້ອງ ແບບຫ້ອງອັນວ່າອາບໜຶ່ງ ຫ້ອງຖ່າຍໜຶ່ງ ເຮົາວ່າ ໂອ້ຍ ງົບປະມານມັນຊິອັນນີ້ ຄ່າຈ້າງກໍຕ້ອງເພີ່ມຂຶ້ນອີກ ເຮົາວ່າ ຄືຢູ່ບ້ານຢູ່ເຮືອນເຮົາກໍຍັງບໍ່ໄດ້ມີຫ້ອງກັ້ນຫ້ອງຫຍັງນະ. ສ່ຳນັ້ນເດ້ເນາະ. ໂດຍ ສ່ຳນັ້ນແຫຼະ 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 ສ່ຳນັ້ນແຫຼະ. ໂດຍ ເຮັດແບບດຽວກັນຫັ້ນແຫຼະ. ເພິ່ນເອົານ້ຳມາແຕ່ໃສ ອັນວ່າໃຫ້ອ້າຍເທຄານນີ້ ເພິ່ນແກ່ຂຶ້ນມາ ແກ່ຂຶ້ນມາໃຫ້. ໂອ້ ເທຄານເຮືອນ ອັນວ່າເທພື້ນເຮືອນສາວກຸມີ ຊິເອົານ້ຳໃສ່ໄດ້ບໍ່ ເຮັດໄດ້ນີ້? ຕໍ່ເອົາບໍ່? ທໍ່ແຫຼະ ໄປໃສ່ທໍ່ແຫຼະ. ຊື້ທໍ່ມາຈັກໂຄ້ງໜຶ່ງ. ໂຄ້ງໜຶ່ງເທົ່າໃດບຸຕອນນີ້ເນາະ? ບໍ່ຫຼາຍດອກ ສອງສາມແສນໜຶ່ງ. ແມ່ນບໍ່? ໝ່ອງນັ້ນນະ. ໂຄ້ງໜຶ່ງກໍຈັກແມັດ 20 ແມັດ. ໂຄ້ງລະ 20 ແມັດບໍ່? ອັນນີ້ມັນບໍ່ແມ່ນ ອັນນີ້ມັນບໍ່ແມ່ນເກືອບ 40 ພຸ້ນຫຍັງອ້າຍເນາະ? ກວ່າໄດ້ 40 ເນາະ ເກືອບ 80 ພຸ້ນແຫຼະ. ເອີຍ ເສົາໄຟຟ້າເສົາໜຶ່ງອະ 80 ແມັດຕໍ່ຕົ້ນນີ້. 70 ໄປຫັ້ນ ຕົວນັ້ນກັນຮະ ມານີ້ ສອງກໍ ປະມານສອງກໍປາຍພຸ້ນແຫຼະເຮົາວ່າ ສາມກໍຊະ. ຊື້ທໍ່ມາໃສ່ໃຫ້ກັບ ນ້ຳສ້າງ ໃສ່ນ້ຳ ແມ່ນນ້ຳບາດານ ນ້ຳລິນ ນ້ຳລິນ ໄຫຼເລີຍ ໄຫຼຕະຫຼອດໄດ໋ ໄຫຼຕະຫຼອດ ໄຫຼຕະຫຼອດ. ເຮົາເຮັດອ່າງປາ ເຮົາເຮັດອັນນັ້ນຢູ່ຫັ້ນ. ໂອ້ ຕໍ່ມາແລ້ວໃສ່ບົ່ມນ້ຳສະບາຍ. ໂດຍ ນັ້ນແຫຼະ ຕໍ່ເປັ່ງໃສ່ເລີຍນັ້ນແຫຼະ ນ້ຳລິນ ໄຫຼຕະຫຼອດ. ກຳລັງຂຸດບໍ່ປາຢູ່ຫະ ເຮັດບໍ່ປາຈັກສີ່ຫ້າບໍ່ຫວາ. ຊື້ໝາກພ້າວມາແດ່ ຊື້ຫຍັງມາແດ່ຫາ ລົງກຳລັງ ອັນວ່າສາວກຸມີເພິ່ນກຳລັງຂຸດຂຸມໝາກພ້າວຢູ່ ໝາກພ້າວນ້ຳຫອມ ສັ່ງມາ 20 ຕົ້ນ. ໜາເທົ່າໃດອ້າຍນີ້ນະ? 5-6 ເຊັນນີ້ແຫຼະ. ປະມານ 5-6 ເຊັນ ກໍພໍດີງາມແຫຼະສ່ຳນັ້ນນະ. ອັນວ່າທາງເຂົາ ໄອ້ຊ່າງເທເຮືອນນ້ອງໃຈດີຮະ ເບິດປູນສອງໂຕນປາຍ. ວ່າ ເຮົາຈົນງຶດງໍ້ ຍັງງໍ້ຢູ່. ອັນນີ້ໄລ່ໂຕນໜຶ່ງ. ໂດຍ ໂພດ ເຮົາວ່າເກີນ ເຮົາວ່າ ບໍ່ ລະເຮັດບໍ່ເປັນໄດ້ແຫຼະ ເພາະວ່າມັນພຽງຊີ້ແຫຼະ ເພິ່ນໄປຂຸດລົງນະ ເພິ່ນໄປຂຸດອອກ ຂຸດອອກເປັນ 10 ເຊັນພຸ້ນແຫຼະ ແລ້ວຈຶ່ງເທພື້ນນະ. ຍັງວ່າປັບໃຫ້ພື້ນພຽງກ່ອນ. ໂອ້ຍ ຄົນອື່ນເຂົາເຮັດ ເຮົາວ່າຄົນອື່ນເຂົາເຮັດ ມີແຕ່ປັບໃຫ້ພື້ນພຽງ ອັນລາວເຮັດນະ ລາວຂຸດລົງໄປ ຂຸດໂກນໂຈກໂວກຢູ່ ແລ້ວເທລົງຫັ້ນເລີຍ ລາວ ເທລົງຫັ້ນເລີຍບາດນີ້. ທີ່ຈິງເພິ່ນ ບໍ່ໄດ້ເອົາໄມ້ໃສ່ຊີ້ໄດ໋ ເຮົາບອກວ່າແຕ່ເກົ່ານະ ເຂົາເອົາໄມ້ໃສ່ຊີ້ ເຮົາວ່າ ແລ້ວເທສູງເທຕ່ຳເລີຍ. ຢ້ານຂຸດໃນແຄມນີ້ບໍ່? ແມ່ນ ຂຸດເບິດ ຂຸດເບິດເລີຍ ແບບພຽງເລີຍນະ. ເທລົງຫັ້ນເລີຍ. ອັນນີ້ເຮົາກໍເທແລ້ວ ເຮົາກໍເອົາຫີນມາໃສ່ກໍໄດ້. ໂດຍ ຊິເປັນຫຍັງ? ແມ່ນ ຫີນມາໃສ່ ແລ້ວວ່າຂຸດລົງໄປແລ້ວວ່າເທອອກມາແລ້ວ ໃຫ້ມັນພຽງພໍດີກັບດິນທຳມະດານີ້ນະ. ຝົນ ເທຂຶ້ນອີກບັດນີ້ 5 ເຊັນ. ບໍ່ໄດ້ເອົາຂຶ້ນເລີຍ ພຽງເລີຍ. ຝົນຕົກມາໄຫຼເຂົ້າຫັ້ນ ປານນ້ຳ ປານອ່າງປາ ປານອ່າງປາ. ອາຈານລາວລະຈົ່ມໃຫ້ມຸມໆຢູ່. ເປັນອັນນັ້ນເລີຍບໍ່? ຂຸດເປັນແບບຜົງເລີຍ. ຂຸດເປັນຜົງເລີຍ ຂຸດເປັນຜົງເລີຍ. ເຂົາກໍເລີຍວ່າເພິ່ນຢາກເຮັດອັນນີ້ ເຂົາກໍເລີຍບໍ່ໃຫ້ເຮັດ ເຂົາວ່າ ປູນກໍເປືອງບໍ່ແຮງແຫຼະ ເຂົາວ່າຍັງມາເສຍອັນນີ້ຢູ່. ລາວເທສອງເທື່ອພຸ້ນເດ້ຫັ້ນນະ. ເພາະເທື່ອແລກມັນບໍ່ຜ່ານ ເທື່ອແລກມັນບໍ່ຜ່ານ ມັນອ່າງ ມັນໂກນກາງໆ ຝົນຕົກມາມັນຫຸ້ມເຂົ້າຫັ້ນ ບັດນ້ຳຂຶ້ນປະມານ 2 ເຊັນພຸ້ນ ປະມານນັ້ນພຸ້ນແຫຼະ. ຊິໄຫຼເລີຍ. ໂອ້ຍ ເຂົາກໍເລີຍວ່າບໍ່ໄດ້ ບໍ່ໄດ້ ອາຈານລາວລາວມາແຕ່ບ້ານ ລາວກໍສັ່ງໃຫ້ເຮັດໃໝ່ເລີຍ ໜ້າແຫຼ້ໜ້າລຳໄປອີກເພິ່ນ ສອງສາມເທື່ອ. ມີແຕ່ວ່າ ແລ້ວໆນີ້ກໍໄປເບິ່ງໃຫ້ນ້ອງແດ່ ຈວດຈາດແດ່ ເພາະວ່າຟ້າວຄືກັນ ເຮົາກໍໄດ້ ແຕ່ບໍ່ທັນດອກ ຂຶ້ນເຂົ້າ ອັນອອກພັນສາພຸ້ນແຫຼະ. ແລ້ວນີ້ຊິໄປເບິ່ງ. ໂດຍ ເປັນຈັ່ງໃດ ບ້ານພໍ່ຕູ້ງາມຢູ່ບໍ່ ອັນວົງກົບ? ໂອ້ ງາມດອກ ອັນນັ້ນງາມ. 6 ລ້ານ. 6 ລ້ານ ສະເພາະວົງມັນນະ. ບັດບານອີກເດ້. ບານໃບໜຶ່ງ 2 ລ້ານ 5 ຄືປະມານນີ້ແຫຼະ. ໃບໜຶ່ງ 2 ລ້ານ 5. ນີ້ຊ່ອງອັນນີ້ເນາະ ວ່າມີ ເລື່ອນເອົາ ແຕ່ວ່າໂຕນີ້ ແມ່ນ ເລື່ອນເອົາ. ນັ້ນແຫຼະ. ອຶດຫຍັງເນາະ. ໂອ້ ບໍ່ອຶດນະ ໂຕນີ້ຕິດເຮືອນຄົວ. ນັ້ນແຫຼະຍັງວ່າ. ໂດຍ ຄົວສະບາຍ ຕິດເຮືອນຄົວໂຕນັ້ນນະ. ອັນນັ້ນເຮົາກໍເລື່ອນອັດເນາະ. ແມ່ນ ເວລາຝົນຕົກມາເຮົາກໍເລື່ອນປິດ ລັອກໄວ້ນະ. ໂຕນັ້ນ 3 ລ້ານ ໂຕນັ້ນນະ. 3 ລ້ານ. ໂດຍ ມີແຕ່ຊ່ຳນັ້ນນະ. ເຈົ້າຂອງເພິ່ນໄດ້ໄປຊີ້ເອົາ ຊີ້ເອົາ. ທັງວົງທັງບານນະ 24 ລ້ານນະ. ທັງໆມັນບໍ່ໄດ້ຫຼາຍໃບນະ ເພາະວ່າລາວເອົາໃບ ມັນເປັນບານໃບດຽວເບິດເດ້. ແມ່ນ ແປ້ນແຜ່ນດຽວເບິດຫັ້ນນະ ມັນກໍເລີຍຢາກແພງແດ່. ເອີ ແຜ່ນດຽວແພງນະ. ກະ ແລ້ວ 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 ເບິ່ງ ໄປແລ້ວ ໄປ. ໂອ້ຍ ຂະໂມະ ອອກເລັວໆ. ໂອ້ຍເນາະ ໄປເລັວໆ. ຝາກລອຍເທົ້າໄວ້ແຫຼະພີ່ນ້ອງເອີຍ. ບໍ່ໄດ້ເຮັດທາງໃດແລ້ວລະວ່າ ດຽວນີ້ ຄັນເຮັດຫ້ອງນ້ຳແລ້ວກໍມາຕໍ່ນີ້ເລີຍລະວ່າ. ເອີ ຕໍ່ເລີຍ. ໂດຍ ແຕ່ວ່າລາວນີ້ເຮັດຢູ່ບ້ານນະ. ເອີ ຢາກໄປນຳ ວຽກແບບວຽກໜັກກໍຕ້ອງມາຊ່ວຍກັນ. ໂດຍ ໂດຍ. ຄືແບບນີ້ແຫຼະກໍຕ້ອງມາ. ແຮ່ ອັນບໍ່ແມ່ນຊາຍນີ້ຊິຂົນເອງບໍ່? ຊາຍນີ້ຊິຂົນເອງບໍ່? ເອົາ ຄັນຂົນເອງກໍເວົ້າກັນໄດ້ ເພີ່ມກໍໄດ້. ຄັນບໍ່ຂົນເອງກໍນ້ອງຊິຈ້າງຄົນມາຂົນ. ແມ່ນ ໃຫ້ເຂົາຂົນຂຶ້ນມາຊະ. ເອີ ເຂົາຂົນໂລດສະບາຍ ເນາະ. ໃຫ້ຂົນຂຶ້ນມາທາງໄວ້ທາງໃດ? ໄວ້ ກອງຫີນ ໄວ້ໃກ້ຫີນເນາະ. ແມ່ນແຫຼະ ໄວ້ໃກ້ຫີນ. ໂດຍ ຊິຈ້າງເຂົາເຈົ້າຂົນຂຶ້ນມາ ເພາະວ່າອ້າຍລາວຝາກເງິນມາໃຫ້ ອັນວ່າສາວກຸມີຈ້າງເຂົາເຈົ້າຂົນຂຶ້ນມາລາວວ່າ ເພາະວ່າຢ້ານວ່າຊຸມອ້າຍເສຍເວລາ. ກະແມ່ນຢູ່ດອກ ກະເຫັນໃຈຢູ່ດອກ. ມື້ນັ້ນນັ້ນເຮົານະບໍ່ຢູ່ ທີ່ຈິງນະມັນນະເທເອົາລົງຫັ້ນເຄິ່ງໜຶ່ງ ແລ້ວມາເທພີ້ເຄິ່ງໜຶ່ງກໍໄດ້ເນາະ. ແມ່ນ. ມັນຂຶ້ນມາບໍ່ໄດ້ນະ. ແມ່ນນະ. ເຮົາວ່າມຶງຮ້າຍເຂົາມື້ນັ້ນ ສູກະຈ້າເກີນ ສູກະເລີຍວ່າ ບໍ່ແມ່ນວ່າຂອງສູກໍໄດ້ວ່າ. ເອີ ນ້ອງມາພໍ້ ນ້ອງກໍຕອນຈ່າຍເງິນນ້ອງກໍເວົ້າໃຫ້ເລີຍແຫຼະ ນ້ອງກໍເລີຍວ່າ ລົດແຫ່ກໍຍັງຂຶ້ນມາໄດ້ ລົດຊາຍສູຖອກກັນເຄິ່ງໜຶ່ງ ກໍມາຖອກພີ້ເຄິ່ງໜຶ່ງ ກໍສູກໍຂົນບໍ່ຫຼາຍເດ້ວ່າ. ແຮ່ 5 ແມັດກ້ອນ. ແມ່ນ ແຮ່ 5 ແມັດ. ຊາຍ 10 11 11 11 ແມັດກ້ອນ. ເຂົາເທບໍ່ໄດ້ແມ່ນນັ້ນໃດຫັ້ນ ກອງຂີ້ເຫຍື້ອ ປ່າກ້ວຍ ມັນຖອກລົງຫັ້ນ. ຕັ້ງບໍ່ມີຕາອີ່ຫຼີໂລ ເຮົາວ່າ ມັນກໍບໍ່ປາກເຮົາເວົ້າຫາ. ທີ່ຈິງມັນກໍຂຶ້ນມາກໍໜ້ອຍໜຶ່ງກໍໄດ້ ເທຢູ່ຫັ້ນນະ. ຄັນນີ້ຍັງ ເຂົາຍັງຂຶ້ນໄດ້ນີ້ນະ. ຮະ? ເອີ ແນວລະສາມໄດ້ອັນນີ້. ແນວລະສາມ ກ້ອນນະ. ແນວລະສາມກໍບໍ່ ອັນນີ້ ຄັນສົມມຸດວ່າຄືເຂົາແບບວ່າ ອັນນັ້ນນະ ເຂົາໜ້າຈະຖອກໃຫ້ເຮົານັ້ນປະມານເຄິ່ງໜຶ່ງຊະເນາະ ແລ້ວກໍຂຶ້ນມາ ແລ້ວກໍຖອກໃຫ້ເຮົາອີກເຄິ່ງໜຶ່ງຫັ້ນນະ. ນະ ມັນກໍຖອກໄດ້ ແຕ່ວ່າເຂົາບັດບໍ່ເຮັດແບບນັ້ນຊະ ເຂົາເອົາລົງໝ່ອງດຽວຊະ ເອົາລົງກັບໝ່ອງຫັ້ນ ຈັກມັນຂວດ ຈັກແມ່ນຫຍັງອີ່ແນ່ ເຂົາເຈົ້າຖິ້ມຢູ່ຫັ້ນ ທັງອັນ ເຂົາເຈົ້າຕັດອັນວ່າກົກໝາກຕະກົບຕາຍຖິ້ມໄວ້ຫັ້ນ ກອງໄວ້ຫັ້ນ ເຂົາເຈົ້າວ່າຊິຈູດ ຖົມໝົດເລີຍ. ແຕ່ວ່າໃຫ້ເພິ່ນເຮັດຫ້ອງນ້ຳຫັ້ນແຫຼະກ່ອນ. ຢູ່ພຸ້ນນະ ອ້າຍເຮັດຫຍັງຊິຢູ່ພຸ້ນ? ເຮັດຕິດກິໂລເທສີ. ເອີ ຕິດກິໂລນີ້ໄລ່ເປັນແມັດກາເລບໍ່ແຫຼະ ຫຼືວ່າແນວໃດອ້າຍ? ຕິດເປັນແກັດບໍ່? ເບິ່ງກ່ອນ ກາເລຫັ້ນແຫຼະ. ດຽວວ່າຕິດເປັນແກັດ. ມັນໜ້ອຍເຮົາໄລ່ນັ້ນເລີຍ ຄັນມັນຫຼາຍໄລ່ກາເລ. ເອີ ຄັນວ່າໜ້ອຍແນວໃດເປັນແກັດບໍ່? ໄລ່ລວມ ໄລ່ລວມເລີຍ. ອໍ ໂດຍໆໆ ອ້າຍຊ່າງຊຽງເຮັດຢູ່ໃສຊະມື້ນີ້? ເຮັດແລ້ວໄດ້ເຈັບລະ ຈັກປາດອັນນີ້ນີ້ 11 ເຂັມ. ຈັກຫຍັງປາດນະ? ຈັກຕັດກະໂຫຼນະ. ໂອ້ຍ ໄປປາດບົວ ປາດບົວແລ້ວມັນດີດແລ້ວມັນຫຼຸດ. ເຂົ້າເລີຍ ນີ້ເຂົ້ານີ້. ອຸ້ຍ ເຫັນແຕ່ເອັນ ໄຄຢູ່ເອັນບໍ່ຂາດ ເນາະ. ປາ ໄດ້ 3 ມື້ແລ້ວ ຄືວ່າ. ແລ້ວຕອນນັ້ນລາວເຮັດຢູ່ໃສ ຢູ່ບ້ານດົງນະ? ບ້ານດົງນະ. ເອີ ຢູ່ສະທຶມ. ຂ້າຊິເຈັບແລ້ວກໍໄດ້ ບໍ່ໄດ້ເຮັດຢຸດ ດຽວນີ້ນະ ເບຣກກ່ອນຕິ. ອັນໃດ? ໄອ້ຊ່າງສຽງນະບໍ່ໄດ້ເຮັດເລີຍ. ບໍ່ໄດ້ເຮັດ. ພັກຟື້ນກ່ອນ. ໂດຍ. ແມ່ນລະດັບທິບແລ້ວ ເນາະ. ເຈົ້າຄິດວ່າເຮົາຕ້ອງເປີດນ້ຳໃສ່ກ່ອນບໍ່ ຈັ່ງໃດເຈົ້າວ່າເນາະ? ເອີ ເປີດນ້ຳບົ່ມໃຫ້ມັນແໜ້ນພຸ້ນແຫຼະ. ບົ່ມໃຫ້ ອອກກ່ອນ ເອົາອອກກ່ອນ. ເອົາດິນອອກກ່ອນເນາະ ເອົາດິນອອກກ່ອນ ມັນສູງໂພດ. ອັນນີ້ກໍຈ້າງ ຕອນນັ້ນກໍຈ້າງເຂົາເຈົ້າເອົາອອກ. ເຮົາຈະຂຸດບ່ອນກາງແລ້ວເອົາລົງໂລດ. ນີ້ບ່ອນອັນນັ້ນສຳຄັນລະ ແຖວຂ້າງ. ເອີ ເຮົາຂຸດແລ້ວເປັ່ງນ້ຳລົງ. ໂດຍ ໂດຍ ຂຸດກາງໆຫັ້ນເນາະ. ເອີ ທາງກາງນັ້ນກໍແຖວຂ້າງນະ ຂ້າງ. ໂດຍ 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 ຂ້າງອັນຕີນເສົານີ້ເນາະ. ແມ່ນລະ. ເອີ ໂດຍ ໃຫ້ມັນແໜ້ນເນາະ ເພາະວ່າດິນນັ້ນ ເຮົາບົ່ມມັນລົງເອງມັນດອກ. ໂດຍ ໂດຍ. ຈັກໜ່ອຍຊິໄປອັນວ່າໃຫ້ເພິ່ນເຮັດ ແຕ່ວ່າລາວກໍບໍ່ມີເວລາຄືກັນ ລາວຂຸດຂຸມໝາກພ້າວ ລາວຢູ່ຂຸມໝາກພ້າວ 20 ຂຸມພຸ້ນ ບຸກຢູ່ ຄົນມັກເຮັດສວນ. ເອົາໜອງປາກໍຂຸດບັກຍາວໜຶ່ງຫັ້ນນະ ໜອງປາຂຸດ 10 ແມັດ ຊິເອົາອີກສີ່ຫ້າບໍ່ພຸ້ນນະ. ລ້ຽງປາ ປາດຸກຫັ້ນເລີ່ມໃຫຍ່ ຈັກໜ່ອຍເລີ່ມໄດ້ປີ້ງນະ ປາເຂັງຊ່ຳປີແຫຼະ. ພໍດີ ພໍດີແລ້ວ ອ້າຍມາເຮືອນພໍດີ ຊິປີ້ງສູ່ກິນ. ລ້ຽງ ເພາະວ່ານ້ຳມັນໄຫຼຕະຫຼອດເດ້ ນ້ຳມັນໄຫຼຕະຫຼອດເລີຍ ກໍເຮັດໜອງປູໜອງປາໄວ້ ລ້ຽງໝູລ້ຽງໄກ່ໄປ ເຈົ້າວ່າໄຄກວ່າບໍ່ຈັກວ່າ. ທາງອ້າຍເພິ່ນກໍເລີຍວ່າເພິ່ນຢາກສົ່ງເສີມນ້ອງເພິ່ນໃຫ້ເຮັດອັນນີ້. ຈັກໜ່ອຍກໍແລ້ວແຫຼະລະ ອັນ ເຮັດພື້ນກ່ອນ ຊິເຮັດສະບາຍ. ແມ່ນບໍ່? ໂດຍ ເທພື້ນກ່ອນກໍໄດ້ ເອົາຕາມທີ່ຊ່າງວ່າຕົວໃດມັນສະບາຍຫັ້ນແຫຼະ. ໄປແຕ່ຊື້ທໍ່ນັ້ນແຫຼະມາໄວ້. ໂດຍ ໂດຍ. ນ້ຳເບິ່ງຍັງໄດ້ເທ ທໍ່ຫ້ອງນ້ຳ. ໂດຍ. ເທພື້ນໄວ້ນະ ເຮົາເຮັດ. ເອີ ທໍ່ຫ້ອງນ້ຳ ແລ້ວກໍອັນໝ່ອງຂຸດຫ້ອງນ້ຳອີກເນາະ. ບໍ່ ເຮົາຊິເດີນທໍ່ໂຕນີ້ໄດ້ອອກໄປ ໂຕນັ້ນຕໍ່ນຳຫຼັງກໍໄດ້ດອກ. ອໍ ເດີນ ຫາທໍ່ບ່ອນສ້ວມຖ່າຍ. ນັ້ນແຫຼະ ນັ້ນແຫຼະ. ເອີ ບ່ອນນີ້ທໍ່ນ້ຳເສຍອີກ. ໂດຍ. ເອີ ບັດເຮົາຊິລົງມືເຮັດ ຊິເອົາມາກໍໄດ້. ໂດຍ ໂດຍ. ບໍ່ ຊ່າງແຫຼະ ເຈົ້າວ່າຂຸດຫ້ອງນ້ຳນີ້ ຂຸດທາງຫຼັງຫັ້ນໄດ້ເລີຍບໍ່ອ້າຍ ຫຼືວ່າຂຸດໃສໄດ້? ເອີ ເອົາທາງຫຼັງ ເນາະ. ຕອນແລກນ້ອງວ່າຂຸດທາງຂ້າງ ໂອ້ຍ ເປັນບ້າຫຼາຍ ເພິ່ນວ່າ ເຈົ້າຂອງເພິ່ນ ເຮົາຂຸດທາງຫຼັງແລ້ວ ວ່າຊັ້ນວ່າ. ທາງຫຼັງແລ້ວທາງຂ້າງນະ ເຂົາກໍເຫັນ ເນາະ ບໍ່ງາມເນາະ. ຂຸດທາງຫຼັງຫັ້ນແຫຼະເນາະ. ຂຸມມັນໄປໄກໆໂລດ. ຮະ? ຂຸມມັນເອົາໄປໄກໆ ມັນບິດນະ. ຄັນເອົາໄປໄກໆ ເອົາໄປໄກໆ ມັນ ເອົາພຸ້ນແຫຼະ ບ່ອນໂນນຕົວນັ້ນພຸ້ນ. ຮະ? ຂຸດຢູ່ບ່ອນ ບ່ອນຫຼົບພຸ້ນແຫຼະ. ໃຕ້ອັນ ຜູ້ໝ່ອງອັນວ່າ ອັນນັ້ນວາງພຸ້ນບໍ່? ບ່ອນກົກກະຖິນນັ້ນນະ ແຖວກົກກະຖິນກໍໄດ້ແຫຼະ. ເອີ ພໍໄກແທ້ ສູງນະ. ບໍ່ແຫຼະ ເອົາບ່ອນນີ້ກໍໄດ້ນີ້ ທາງຫຼັງມັນນີ້ນະ ແຕ່ວ່າບໍ່ໃຫ້ມັນຂຶ້ນສູງປານນັ້ນນີ້. ໂດຍ ໂດຍ. ຕໍ່ທໍ່ລົງໄປຫັ້ນ. ເອີ ເອີ. ໃກ້ຫຼາຍກໍບໍ່ຄັກ ເນາະ. ເອົາປະມານຈັກ 2 ແມັດຊະເນາະ 2 ແມັດ 3 ແມັດຊະ 2 ແມັດຊະ. ອ່ະ ໂອເຄຊະອ້າຍເອີຍ ມີແຕ່ວ່າຄັນແລ້ວເອີ້ນເດີ ຊິໄປຫາຊື້ M100 ມາໄວ້ຝາກ. ໂດຍ ໂດຍ ເອົາ ສະບາຍດີເດີ ສາຍແຫຼງ ແຫຼະເດີ ໂດຍ ສະບາຍດີໄດ້ເດີ. ໂດຍ ໂດຍ ພີ່ນ້ອງເອີຍ ພໍດີວ່າມາຄຸຍກັບອ້າຍລາວເລື່ອງເຮັດຫ້ອງນ້ຳເຮືອນນ້ອງແຕງກິງ ພີ່ນ້ອງ ເພາະວ່າມັນກໍຫຼາຍເດືອນແລ້ວເນາະ ເພາະວ່າທາງອ້າຍລາວກໍຝາກເງິນມາໃຫ້ຊື້ເຄື່ອງຊື້ຂອງແລ້ວ ແລ້ວກໍໃຫ້ດຳເນີນງານເຮັດຫ້ອງນ້ຳຫ້ອງໃນໃຫ້ເພິ່ນມັນແລ້ວ ລາວວ່າ ມັນຈັ່ງມີໝ່ອງອາບນ້ຳອາບໃນ ມີໝ່ອງຢູ່ໝ່ອງເຊົາ ແລ້ວກໍໝ່ອງປົດທຸກນີ້ກໍສຳຄັນນະພີ່ນ້ອງເນາະ. ເອົ້າ ມີແຕ່ວ່າຖ້າຕິດຕາມເບິ່ງໄປເລື້ອຍໆ ພີ່ນ້ອງເອີຍ. ໄອ້ຊ່າງສຽງເຮົາກໍບໍ່ສະບາຍ ຫີນເຈຍໄປຖືກແຂ້ງວ່າຊັ້ນວ່າ ຫຍິບ 10 ປາຍເຂັມ ອໍ ໂທ້ເນາະ. ອັນນີ້ນີ້ກໍ ໂອ້ ພີ່ນ້ອງເອີຍເນາະ ມັນຄືແໜ້ນແທ້ວະ. ເອີ ມີແຕ່ຊິໃຫ້ສາວກົງມີມາຂຸດໝ່ອງກາງໆນີ້ ແລ້ວກໍເອົາເປີດນ້ຳໃສ່ເນາະ ເປີດນ້ຳໃສ່ມາໄວ້ ແຕ່ລະຊ່ອງ ແຕ່ລະຊ່ອງນີ້ ມັນກະຄ່ອນຂ້າງຊິສູງຢູ່ເດ້ພີ່ນ້ອງເນາະ. ຄືໝ່ອງໂກນໆຊິກະ ເຮົາເປີດນ້ຳໃສ່ ເປີດນ້ຳເຂົ້າໄປ ກະມັນຍຸບມັນຫຍັງລົງນີ້ກະຈຶ່ງໃຫ້ເຂົາ ໃຫ້ຊ່າງແຫຼ່ເພິ່ນມາເທພື້ນເທຄານເນາະ. ອ່ະ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍລາວຫຼາຍໆເດີ ຂໍໃຫ້ລາວຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະ. ຂໍໃຫ້ໂຊກດີມີໄຊໄດ້ເດີ ໄປໃສທາງໃດກະມີແຕ່ຄົນຮັກຄົນຫອມ ເຮັດທຸລະກິດການງານຫຍັງຢູ່ກະຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ປັງໆ ລ່ຳໆ ລວຍໆ ເນາະ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ລຸງກະໄດ້ ບາຍບາຍເດີເພິ່ນເດີ ສະບາຍດີເດີ.